ອງປະຊຸມລະດັບວິຊາການຂະແໜງການຄວບຄຸມຢາເສບຕິດ ແລະ ບັນດາກຸ່ມປະເທດຜູ້ໃຫ້ທຶນ ເພື່ອແກ້ໄຂບັນຫາຢາເສບຕິດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງພັນໂທ ຈັນທະລາ ກົງທະວົງ ຮອງຫົວໜ້າຫ້ອງການ ແລະ ຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ. ທ່ານ ລີອອນ ບຣອນ ເລຂາເອກອັກຄະລັດຖະທູດອົດສະຕາລີປະຈຳລາວ, ທ່ານ ຊອງໂຮ ຮວງ ຫົວໜ້າຫ້ອງການຜູ້ປະສານງານແຜນງານອາຊະຍາກຳຂ້າມຊາດທີ່ມີການຈັດຕັ້ງອົງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາທູຕານຸທູດ, ຜູ້ຕາງໜ້າຈາກກະຊວງ, ກົມກອງອ້ອມຂ້າງສູນກາງ, ຜູ້ຕາງໜ້າອົງການຈັດຕັ້ງສາກົນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພັນໂທ ຈັນທະລາ ກົງທະວົງ ກ່າວວ່າ, ຕະຫຼອດໄລຍະຜ່ານມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖືເອົາການແກ້ໄຂບັນຫາຢາເສບຕິດ ເປັນວຽກງານບຸລິມະສິດໜຶ່ງທີ່ສຳຄັນຂອງລັດຖະບານ, ແນໃສ່ເຮັດໃຫ້ປະຊາຊົນປອດໄພຈາກບັນຫາຢາເສບຕິດ ແລະ ມີຄວາມຜາສຸກຢູ່ດີກິນດີ. ແນວໃດກໍດີ, ພວກເຮົາຕ້ອງຮັບຮູ້ວ່າການສຸມໃຊ້, ການຜະລິດ ແລະ ການຄ້າຂາຍຢາເສບຕິດທີ່ຜິດກົດໝາຍໃນທົ່ວໂລກ ຍັງສືບຕໍ່ແຜ່ຂະຫຍາຍຢ່າງສັບສົນ, ເຊິ່ງສົ່ງຜົນສະທ້ອນທີ່ບໍ່ດີຕໍ່ສຸຂະພາບ, ຊີວິດການເປັນຢູ່ຂອງປະຊາຊົນ ແລະ ການພັດທະນາປະເທດຊາດ. ຫຼາຍປະເທດພວມປະເຊີນໜ້າກັບການເພີ່ມຂຶ້ນຂອງຢາເສບຕິດຊະນິດໃໝ່ ທີ່ຫຼຸດອອກຈາກການຄວບຄຸມຂອງອົງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ. ການເພີ່ມຂຶ້ນຢ່າງຫຼວງຫຼາຍຂອງຢາເສບຕິດ, ໂດຍສະເພາະແມ່ນຢາເສບຕິດປະເພດສັງເຄາະ ທີ່ມີຜົນກະທົບຕໍ່ຊາວໜຸ່ມ, ເຮັດໃຫ້ບໍ່ມີຄວາມສະຫງົບໃນພາກພື້ນ ແລະ ສາກົນ. ການເຊື່ອມໂຍງລະຫວ່າງຢາເສບຕິດ, ອາຊະຍາກຳ ແລະ ການກໍ່ການຮ້າຍ ພວມກາຍເປັນບັນຫາທີ່ໜ້າເປັນຫ່ວງຫຼາຍ, ໂດຍສະເພາະແມ່ນການກະທຳຜິດກ່ຽວກັບຢາເສບຕິດທີ່ຕິດພັນກັບອາຊະຍາກຳປະເພດອື່ນໆ ເປັນຕົ້ນ ແມ່ນອາຊະຍາກຳດ້ານເຕັກໂນໂລຊີ, ການຟອກເງິນ ແລະ ການຄ້າມະນຸດ. ຍ້ອນແນວນັ້ນ, ການແກ້ໄຂບັນຫາຢາເສບຕິດຈຶ່ງຕ້ອງໄດ້ມີການຮ່ວມມື ແລະ ຊ່ວຍເຫຼືອຊຶ່ງກັນແລະກັນ. ລຳພັງຜູ້ດຽວ ຫຼື ປະເທດດຽວຈະແກ້ໄຂບັນຫາດັ່ງກ່າວ ຫາກເປັນໄປໄດ້ຍາກ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ມາຮອດປັດຈຸບັນ ກໍແມ່ນໄລຍະທ້າຍຂອງການຈັດຕັ້ງປະຕິບັດ, ແຕ່ການແກ້ໄຂບັນຫາຢາເສບຕິດໃຫ້ໝົດໄປພາຍໃນມື້ໜຶ່ງຍາມດຽວ ແມ່ນເປັນໄປໄດ້ຍາກເຊັ່ນດຽວກັນ. ສະນັ້ນ, ຢູ່ໃນກອງປະຊຸມຄັ້ງນີ້ ໄດ້ຮັບຟັງການລາຍງານໂດຍສັງເຂບກ່ຽວກັບສະພາບບັນຫາຢາເສບຕິດຂອງພາກພື້ນສາກົນ ແລະ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ລວມທັງບັນດາໜ້າວຽກທີ່ເປັນບຸລິມະສິດຂອງການຄວບຄຸມຢາເສບຕິດ ທີ່ຈະສະເໜີເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແຕ່ປີ 2026 ຫາປີ 2030, ພ້ອມທັງໄດ້ປຶກສາຫາລື ແລະ ປະກອບຄຳເຫັນ ເພື່ອສະໜັບສະໜູນວຽກງານບຸລິມະສິດດັ່ງກ່າວ ໃຫ້ຖືກຈັດຕັ້ງປະຕິບັດໃຫ້ເປັນຮູບປະທຳ.